ບໍ່ນະ? ຖ້ວມໝົດ. ເຫຼືອແຕ່ເຮືອນລຸງນີ້ ແລ້ວກໍເຮືອນນີ້ ທາງນັ້ນຫັ້ນຖ້ວມໝົດ. ທາງພຸ້ນຖ້ວມໝົດເລີຍ? ແມ່ນ. ທາງເຮືອນເຈົ້ານີ້ເດ້? ຖ້ວມໝົດ ນ້ຳຮອດພຸ້ນ. ບໍ່ວ່າເຮີ້ຍ ຮອດພີ້. ເອົາແທ້ ນີ້ກໍຖ້ວມໝົດ ແຖວໂຮງຮຽນຫັ້ນກໍຖ້ວມໝົດ. ນ້ຳມັນໄຫຼແບບໃດມາວ່າມັນຄືຖ້ວມ? ນ້ຳມັນລັດເອົາທາງຫ້ວຍ ຢູ່ທາງນັ້ນມັນມີຫ້ວຍ ທາງນີ້ມັນກໍມີຫ້ວຍ. ໂດຍ ໂດຍ ແຕ່ມັນລັດມາທາງນີ້ເນາະຫຼ້າເນາະ. ແມ່ນ. ມັນທະລຸພີ້ບາດນີ້. ແມ່ນ. ມັນອອກພີ້ໄປພຸ້ນເລີຍ. ແມ່ນ. ໂດຍ ໂດຍ ແຕ່ລະປີນີ້ເຄີຍຖ້ວມຢູ່ບໍ່ນະ? ຖ້ວມ. ປີນີ້ຖ້ວມບໍ່ປີ? ປີກາຍນີ້ບໍ່ໄດ້ຖ້ວມ. ປີກາຍນີ້ບໍ່ໄດ້ຖ້ວມ ປີນີ້ກໍບໍ່ຖ້ວມ. ແມ່ນ. ປີກ່ອນໆນະຖ້ວມ. ແມ່ນ. ຄັນສົມມຸດວ່າທາງເລກ 9 ຖ້ວມນີ້ ຄືຢູ່ນີ້ບໍ່ເຫຼືອ. ແມ່ນ. ຖ້ວມໝົດ ເຮືອນນ້ອງຈົນຮອດທາງ ເຮືອນໂຕໃດຮອດພີ້. ແມ່ນ. ໝາຍຄວາມວ່າເຮືອນນ້ອງພອນແຂວນຖ້ວມໝົດເລີຍ? ຖ້ວມໝົດ. ເຮົາເຮັດຈັ່ງໃດບັດນີ້ ສົມມຸດວ່າອັນນີ້ນີ້ຊິອອກໄປທາງໃຫຍ່ ຂີ່ເຮືອໄປ? ອອກໄປຫຼີກຢູ່ນອກ ແຕ່ນ້ຳຍັງບໍ່ທັນໄດ້ ມາ ຖ້ວມຫຼາຍ. ອໍ ຕ້ອງອອກໄປນອກກ່ອນ. ແມ່ນ. ນ້ຳລົງຈຶ່ງເຂົ້າມາ. ນ້ຳລົງຈຶ່ງເຂົ້າມາ. ແມ່ນ. ສຸດຍອດເລີຍພີ່ນ້ອງເອີຍເນາະ ທາງເຂົ້າບ້ານແກ້ງທອງ ບ້ານອີ່ຫຼ້າຫົວເພິ່ນ ພີ່ນ້ອງ ມື້ນີ້ ປາບ ຝົນເທລົງມາ. ໄປເລີຍ ບໍ່ໄດ້ ໄປໂລດ ໄປໂລດ ໄປກ່ອນໂລດ. ຕ້ອງຍ່າງເຂົ້າໄປພີ່ນ້ອງເອີຍ ເພາະວ່າຂີ່ລົດຈັກຊ້ອນກັນເຂົ້າໄປ ມັນໄປບໍ່ໄດ້ເນາະພີ່ນ້ອງເນາະ. ຖະໜົນທາງຄືພີ່ນ້ອງເຫັນນີ້ລະ ສຸດຍອດເລີຍ. ຮະ ເຈົ້າເບິ່ງຮອຍລົດຈັກເຂົາ ເຂົາພາໄປທາງໃດຊັ້ນ? ເຂົາພາລຸຍກໍລຸຍນຳເຂົາຫັ້ນແຫຼະ ເຂົາພາລຸຍກໍລຸຍນຳເຂົາຫັ້ນແຫຼະວ່າ. ຂ້ອຍກໍບໍ່ຮູ້ວ່າໄປທາງໃດ. ໂດຍ ເອົາ ພີ່ນ້ອງເອີຍເນາະ ໂອ້ ສຸດຍອດເລີຍ. ນັ້ນແຫຼະ ເຂົ້າລົງໄປຫັ້ນແຫຼະ ລົງໄປຫັ້ນແຫຼະ. ໂດຍ ລົງຫັ້ນແຫຼະ. ໂດຍ ເຂົາເຈົ້າພາລົງຫັ້ນ ກໍລົງຕາມເຂົາເລີຍ. ເບິ່ງແດ່ພີ່ນ້ອງເອີຍ ຜູ້ ເອົາ ສະບາຍດີເດີ ບໍ່ໄດ້ເດີ ເພິ່ນໃຫ້ລຸງພາເຂົ້າມາພີ່ນ້ອງເອີຍ. ລຸຍເລີຍ ລຸຍເລີຍ ໄດ້ດອກບໍ່ນະ. ແມ່ນໆ ໄປເລີຍ ບໍ່ໜ້າຈະອັນນີ້ດອກ ໜ້າຈະໄດ້ຢູ່ດອກ. ເອີຍເນາະ ລະວັງມື່ນແຫຼະພີ່ນ້ອງເອີຍ. ບອກຕົວເອງດອກວ່າ ຄືວ່າບຸນນີ້ແຫຼະ ໄມ້ຕາຍຍ້ອນເນາະ. ເອົາ ສຸດຍອດທໍລະຫົດ ເຂົ້າມາຖະໜົນທາງເພິ່ນເນາະ. ເອົາ ແນວໃດກໍກາບສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ສະບາຍດີ ແລະ ສະຫວັດດີ FC ເບິດສູ່ໝ່ອງສູ່ບ່ອນເນາະພີ່ເນາະ. ຂອບຄຸນ ຂອບຄຸນຫຼາຍໆ. ໄປ ໄປ ໄປໂລດ ໄປໂລດ ມັນໄປບໍ່ໄດ້ ຢູ່ຫັ້ນກໍຕ້ອງລຸຍນ້ຳອີກຄືເກົ່າ. ຄ່ອຍຍ່າງເຂົ້າໄປ ບໍ່ໄດ້ອີກດອກ ໄປ ໄປ ຍ່າງໄປໂລດ. ໂດຍ ສະບາຍດີຕອນເຊົ້າໆ ພີ່ນ້ອງເອີຍ. ມື້ເຊົ້ານີ້ກໍຝົນຕົກລົງມາປຽກໆຄືເກົ່າພີ່ນ້ອງເອີຍ ເພາະວ່າບ່າວບຸນເພິ່ນຍັງບໍ່ທັນໄດ້ຕື່ນນອນພີ່ນ້ອງເອີຍ. ບໍ່ໄດ້ ບັດບໍ່ມີຄລິບລົງຕອນເຊົ້າວ່າຊັ້ນວ່າ ກໍເລີຍໃຫ້ລຸງພາມາແຕ່ເຊົ້າແດ່. ບ່າວບຸນຕາມມາຕອນສວຍເນາະພີ່ນ້ອງເນາະ. ພຸ້ນ ຄາອີກແລ້ວ ລົງຫັ້ນແຫຼະ ລົງຫັ້ນແຫຼະ. ໂດຍ ລົງນຳເຈົ້າ ໝ່ອງເຈົ້າຫັ້ນແຫຼະ. ຂ້ອຍເຫັນມາເພິ່ງລຸງລົງຫັ້ນແຫຼະ ມື້ວານນີ້ ຂ້ອຍເຫັນມາເພິ່ງລົງຫັ້ນແຫຼະ. ທາງກໍຍາກອີ່ຫຼີເດ້ພີ່ນ້ອງ ມັນງ່າຍ. ໂອ້ຍ ເນາະ. ພຸ້ນ ພີ່ນ້ອງເອີຍ ຝົນກໍຕົກລິນຊ່ວງນີ້ ພາຍຸເຂົ້າສົງໄສເນາະ ພີ່ນ້ອງເນາະ. ແນວໃດກໍຕາມແຕ່ພີ່ນ້ອງເນາະ ເຂົ້າມາຢ້ຽມມາຢາມທາງນ້ອງຫົວ ພໍດີວ່າບ່າວໄລເພິ່ນມີທຸລະກັບນ້ອງເພິ່ນ ເພິ່ນຊິມາ ອບເງິນມອບທອງໃຫ້ອີ່ຫຼ້າເພິ່ນບໍ່ຈັກແຫຼະພີ່ນ້ອງເນາະ. ໄດ້ຍິນເພິ່ນວ່າເພິ່ນມີເງິນສົມທົບ. ມາແຕ່ໃສນາງ? ໄປໄຮ່. ຟ້າ ຝົນບໍ່ຕົກຫ້ຳບໍ່ເຮີ້ຍ? ອໍ ວ່າຊິໄປຮູດເຂົ້າ ຝົນຕົກຮູດບໍ່ໄດ້. ຫັ້ນເດ້ ບໍ່ໄດ້ ເຮືອນເພິ່ນຫັ້ນນະ ບໍ່ໄດ້. ຫັ້ນເດ້ ເຮືອນນ້ອງຫົວ ຕົ້ນໝາກນີ້ແຫຼະ ຫຼັງນັ້ນ ຫຼັງນັ້ນ ຫຼັງໃຕ້ນັ້ນ ຫຼັງລຸ່ມນະແມ. ຫັ້ນເດ້ນະ ໂດຍ ໄປ ໄປ ໄປໂລດໄປ ຍັງມາຮອດເລີຍໄປ. ໂອ້ຍ ບໍ່ວ່າບໍ່ຂີ່ດອກ ມາຮອດປານນີ້ແຫຼະ. ຝົນຕົກເດ້. ໂດຍ ຕົກກໍຕົກໄດ້ຫັ້ນນະ ນ້ອງນີ້ນະ. ນອນອີເລຢູ່ພີ່ນ້ອງເອີຍ ແບະ. ປຽກພີ່ນ້ອງເອີຍເນາະ. ໂອ້ ຝົນແທ້ ຝົນຫາແຕ່ຕົກແຕ່ເຊົ້າ. ໂອ້ ເນາະ ໝາຍຄວາມວ່າທາງນີ້ຝົນລົງແຮງເຕີບນີ້ນະເນາະ. ຝົນຕົກແຮງຢູ່ບໍ່ນ້ອງ ທາງນີ້ມື້ເຊົ້ານີ້? ເອີ້ນໃຜເນາະ? ປຽກເປ້ຍເບິດເລີຍ ອັນນີ້ພີ່ນ້ອງເອີຍ ພຸ້ນນະ ຈົນບໍ່ມີບ່ອນຢູ່. ໂດຍ ສະບາຍດີເດີນາງເດີ. ສະບາຍດີ. ໂດຍ ສະບາຍດີ. ກິນແລ້ວເຂົ້າເຊົ້າ? ກິນແລ້ວ. ໄດ້ຫຍັງກິນ? ກິນໜໍ່ໄມ້. ກິນໜໍ່ໄມ້. ເອົາ ຄືພໍ້ເລື້ອຍແທ້ໜໍ່ໄມ້ນີ້ ຮະ? ຢ່າງອື່ນບໍ່ມີກິນບໍ່? ຄືກິນແຕ່ໜໍ່ໄມ້ແທ້? ບໍ່ມີ. ປ້າ ປຽກເບິດເລີຍ. ຍ່າງເຂົ້າມາ ຝົນຕົກແຮງບໍ່ຫົວທາງນີ້? ແມ່ນ. ຕົກແຕ່ຈັກໂມງມື້ເຊົ້າ? ຮະ? ຫົວຫຍັງນາງ? ໂຕຫົວຫຍັງ? ວ່າອາລົມດີແທ້ເນາະ. ໂອ້ຍ ຜູ້ໜຶ່ງເຂົ້າມາ ລອດລົ້ມລອດຕາຍເນາະ ບໍ່ໄດ້ເນາະ. ຜູ້ໜຶ່ງເຂົ້າມາ ພາກັນເຂົ້າມາລອດລົ້ມລອດຕາຍ ເພິ່ນຫົວເຊີຍຢູ່ວ່າ. ອ້າວ ໄດ້ຍິນວ່າບໍ່ສະບາຍ ຊື້ຂອງຝາກມາໃຫ້. ຂອບໃຈ. ໂອ້ຍ ພີ່ນ້ອງເອີຍ ແມ່ນບໍ່ ນ້ຳຂ້ອຍນະ ຄົນນີ້ເນາະ. ໂອ້ຍ ມື່ນແທ້ເຮີ້ຍ. ນອນຈັກໂມງມື້ຄືນນີ້? ຮະ? ບໍ່ສະບາຍ ນອນຈັກໂມງມື້ຄືນນີ້? ຮະ? 10 ໂມງ. ຮະ? 10 ໂມງ. ໂອ້ເນາະ ຈັ່ງຊີ້ແລ້ວບໍ່ສະບາຍ ມັນຕ້ອງນອນແຕ່ເວັນນີ້ນະ. ເວັນລະບໍ່ 10 ໂມງ? ເວັນລະບໍ່ 10 ໂມງ? ເອົາ 4 ທຸ່ມກໍຖືວ່າເຊົ້າ ອັນ ຫົວແລງຢູ່ ກໍພໍດີ ກາງໆເນາະ ກໍບໍ່ຖືວ່າເດິກນະ. ອີ່ແມ່ໄປໃສຊະມື້ນີ້ ຄືງຽບແທ້? ໄປໄຮ່. ໄປໄຮ່. ແລ້ວໄປໄຮ່ຢູ່ໃສ? ໄປສົ່ງແຮງເຂົາ. ໄປສົ່ງແຮງ. ໂດຍ. ອໍ ເອົາແຮງເພິ່ນມາແລ້ວໄປສົ່ງເພິ່ນ. ໄປຮູດເຂົ້າບໍ່? ຈັກ. ໝາຍຄວາມວ່າໂຕບໍ່ໄດ້ຮູ້ເລື່ອງຮູ້ລາວອີ່ຫຍັງເລີຍ? ຍັງບໍ່ທັນໄດ້ຕື່ນແຕ່ນອນ. ຝົນຕົກລິນແຫຼະ. ອັນນີ້ຝົນຕົກແຕ່ຕອນຈັກໂມງນາງ? ຫຶ? ແຕ່ 7 ໂມງ. ຕອນ 7 ໂມງ. ແມ່ນ. ໂດຍ 7 ໂມງຍັງບໍ່ທັນຕື່ນເນາະ ໂຕກະເນາະ. ໄວ້ລຸກໜຶ້ງເຂົ້າໜຶ້ງນ້ຳໃຫ້ແມ່ກິນເນາະ. ເປື້ອນເນາະນາງເນາະ ທາງເຂົ້າບ້ານເຈົ້າເນາະ. ແມ່ນ ຝົນຕົກຍາມນີ້ມັນທາງຍາກ. ໂດຍ ເພິ່ນກໍບໍ່ໄດ້ເອົາດິນເອົາຫຍັງມາຖົມເນາະຫຼະເນາະ. ເປັນແບບນີ້ແຕ່ໃດມາບໍ່? ແມ່ນ. ທາງເຂົ້າບ້ານຍາກປານນີ້ກໍຍັງໄດ້ຜົວນຳເຂົາເຈົ້າຢູ່ເນາະ. ຄືວ່າແຫຼະວ່າ ມັນບໍ່ໄດ້ຍາກນຳທາງເນາະ ບໍ່ໄດ້ເນາະ. ໂດຍ. ໂອ້ ຊື້ໃໝ່ບໍ່ນະ? ຫຶ? ຖອຍໃໝ່ບໍ່ນະ? ບໍ່ໄດ້ຖອຍໃໝ່. ໂອ້ ຂ້ອຍຂອງຂ້ອຍລົດຢູ່ນຳລົດບໍ່ບຸນ ໂຫ ບໍ່ໄດ້ໃສ່ໄມເລີຍມື້ນີ້. ເກັບມາໃຊ້ໃໝ່ເດ້. ມັນໃຊ້ໄດ້ບໍ່? ໄມ ພີ່ນ້ອງ ເວົ້າເລື່ອງໄມ. ກອກມັນຕາຍ ແຕ່ວ່າສາກນຳໝູ່ໄດ້ຢູ່. ອົາກ້ອງຂອງບ່າວບຸນຫັ້ນເດ້. ຮະ? ກ້ອງຂອງບ່າວບຸນຫັ້ນ. ລາວບໍ່ໄດ້ໃຊ້ບໍ່? ເອົ້າ ໃຊ້ຈັ່ງໃດ ຂອງລາວມັນຕາຍເລີຍ. ໄມລາວນະ? ໂດຍ ໄມລາວຕົກນ້ຳຕາຍໂຄໂລ. ຄັກແລ້ວຈ້ະ. ຄັກແລ້ວເຫັນ ເປັນຕາດູໂຕນລາວແລ້ວວ່າຄັກແລ້ວ ເພາະວ່າ ເອົ້າ ຂອງຂ້ອຍກ້ອງຕາຍເດ້. ມີ ໄດ້ຍິນບໍ່? ມີທຸລະຫຍັງກັບນ້ອງຫົວ ຄືໃຫ້ລຸງພາມາແຕ່ເຊົ້າແທ້? ບໍ່ ແຫຼະ ຢາກເຫັນນີ້ແຫຼະ. ຢາກເຫັນຊື່ໆນີ້. ຢູ່ກິນຈັ່ງໃດນີ້ແຫຼະ ຢູ່ກິນ ຢາກມາເບິ່ງນີ້ແຫຼະ. ມີຢູ່ ລຸ້ນເບິ່ງ ລຸ້ນເບິ່ງເນາະ. ໂດຍ ຫາຖ້າລຸ້ນເບິ່ງພີ່ນ້ອງເອີຍ. ຫຼືວ່າຊິມີພວກຜູ້ບ່າວຕິດຕໍ່ມາ ໃຜຊິຮູ້. ເນາະ ໂອ້ຍ ອັນນັ້ນບໍ່ຕ້ອງຕິດຕໍ່ມາກໍໄດ້ດອກ ຫຼາຍໂພດນັ້ນນະ. ຫຼາຍໂພດນັ້ນນະ ແຊວໆ. ແລ້ວໄປສົ່ງແຮງເຂົາເຈົ້າຕິ ນາງແມ່ເຈົ້າຕິ? ແມ່ນ. ຝົນຕົກເພິ່ນກໍຍັງໄປບໍ່ລະ? ໄປ. ເອົາໄປເຮັດຫຍັງໄດ້ເຮີ້ຍນະ? ບໍ່ຮູ້ ເຂົາພາໄປກໍໄປ. ເຂົາພາໄປກໍໄປ. ໝາຍຄວາມວ່າປຽກໆກໍຍອມນະນີ້ເນາະ. ແມ່ນ. ອັນກອກນ້ຳນັ້ນບໍ່ຫົວ ທີ່ເຈົ້າເວົ້າວ່າ ອັນເພິ່ນເຈາະ 19 ລ້ານກວ່ານັ້ນນະ? ແມ່ນ. ໝາຍຄວາມວ່າທາງນີ້ນີ້ ເຈາະນີ້ຄືເອົາເຄື່ອງໃຫຍ່ເຈາະແມ່ນບໍ່? ເຄື່ອງເປົ່າລົມເຈາະນັ້ນເນາະ ເນາະ. ບໍ່ແມ່ນເຄື່ອງຕົວນ້ອຍເນາະ. ມັນກໍໄດ້ແພງ. ຕອນນັ້ນນັ້ນວ່າເຮົາເຈາະໃຫ້ນ້ອງສົມໃຈພີ່ນ້ອງເອີຍ 24 ລ້ານ 24 ລ້ານກວ່າພຸ້ນໃດ໋ຕອນນັ້ນນະ. ເພາະວ່າມັນເປັນດິນອີ່ຫຍັງວະ ເຂົາເຈົ້າເອີ້ນດິນຫຍັງຫັ້ນແຫຼະ ແລ້ວມັນຍາກ ເຂົາເຈົ້າກໍເລີຍຂໍເພີ່ມຂຶ້ນ. ແຕ່ເຮືອນນ້ອງພອນເດ້ ເຮືອນນ້ອງພອນເພິ່ນເຈາະເທົ່າໃດຊະ? ລາວເຈາະແຕ່ດົນແລ້ວ ຕອນນັ້ນຍັງບໍ່ທັນໄດ້ແພງ. ຕອນນັ້ນບໍ່ທັນໄດ້ແພງ. ອັນນັ້ນກໍເຄື່ອງເປົ່າໃຫຍ່ຄືກັນບໍ່? ບໍ່ຮູ້ຄືກັນ. ຊິຮູ້ຫຍັງໂຕນະ ບໍ່ຮູ້ຫຍັງດອກໂຕນະ. ພໍ່ຖາມໃຫ້ແດ່ ເຫັນວ່າກໍໄດ້. ອັນນີ້ຄືຍາມຝົນເດ້ນີ້ ພີ່ນ້ອງເອີຍ ໄດ້ກິນນ້ຳຝົນເດ້ນີ້. ຄັນຍາມແລ້ງນີ້ໄດ້ກິນນ້ຳເຊ. ຄືອັນວ່ານ້ຳລ້າງຖ້ວຍລ້າງບ່ວງກັບນ້ຳເຊບໍ່ນະ? ແມ່ນ. ມັນຂຸ່ນຊິກໍເອົາມາລ້າງຄືເກົ່ານະ. ລ້າງບໍ່ມີນ້ຳຈຳເປັນ. ເພາະວ່າຍາມຝົນນີ້ກໍລ້າງນ້ຳຝົນ. ມັນຄືເຮືອນນ້ອງພອນມີຊິ ກໍບໍ່ໄດ້ໄປຂໍເພິ່ນໃຊ້ບໍ່ຊະ? ຂໍກໍເປັນບາງມື້ ຂໍຕະຫຼອດກໍເກງໃຈເພິ່ນ. ອີຫຍັງວະ ຂໍຕະຫຼອດເກງໃຈເພິ່ນ. ເອົ້າ ເປັນພີ່ນ້ອງ ພີ່ນ້ອງກັນຊື່ ເຂົາເສຍເງິນເດ້. ເອົ້າ ເສຍຄ່າໄຟຫັ້ນນະ. ແມ່ນ. ແບບມີນ້ຳເຊກໍໄປຕັກນ້ຳເຊເອົາ. ເວົ້າງ່າຍວ່າໄປຕັກນ້ຳເຊເອົາເນາະ. ແມ່ນ. ຄັນຝົນຕົກຊີ້ນະ ໃຄແນ່ບໍ່ໄດ້ໄປເນາະ. ແມ່ນ. ອັນນາງ ອັນທີ່ວ່າ ອັນວ່າອັນນີ້ເນຍ ອັນນີ້ເນຍ ເຮືອເພິ່ນບໍ່ລະ? ແມ່ນ. ເຮືອບໍ່? ເຮືອໃຜ? ເຮືອໃຜ? ເຮືອຂອງລຸງ. ເຮືອລຸງເຈົ້າ. ແມ່ນ. ອໍ ຍາມນັ້ນຄືເພິ່ນໄປຫາປາແລ້ວເພິ່ນເອົາເຮືອໄປ. ແມ່ນ. ເພິ່ນເອົາຂຶ້ນມາຈັ່ງໃດເຮີ້ຍ ຄືໄກກະດອກ. ເອົາມາ ເຂົາຫາມເອົາ. ຫາມເອົາ. ແມ່ນ. ເວລາຊິອັນວ່າເອົາລົງໄປກໍຫາມລົງໄປ. ແມ່ນ. ພາຍເປັນບໍ່ໂຕ? ເປັນ. ພາຍເຮືອນະ. ແມ່ນ. ວ່າແທ້ ເວົ້າອີ່ຫຼີບໍ່ນາງ? ອີ່ຫຼີ. ພາຍໄດ້ເນາະ. ໄດ້. ໝາຍຄວາມວ່າເຄີຍພາຍແຕ່ນ້ອຍແຫຼະ ກໍເລີຍພາຍໄດ້. ແມ່ນ. ແຕ່ວ່າຕອນນີ້ດົນແລ້ວໄດ້ໄປເຮືອ ເພາະວ່າໄປເຮັດວຽກຕະຫຼອດ. ຕອນຍັງນ້ອຍຫັ້ນໄປຫາໜໍ່ໄມ້ ແລ້ວໄປຫາໜໍ່ໄມ້ແຖວແຄມເຊກໍເຄີຍພາຍ. ເວົ້າງ່າຍວ່າໄປຫາໜໍ່ແລ້ວກໍພາຍເຮືອໄປ. ແມ່ນ. ຫາໜໍ່ໄມ້ຂາຍ. ຫາໜໍ່ໄມ້ຂາຍ ເພາະວ່າເຮົາຊິລຸຍນ້ຳໄປ ມັນໄປບໍ່ໄດ້ເນາະຫຼະເນາະ. ແມ່ນ. ຕ້ອງພາຍເຮືອ ແຈວເຮືອເອົາ. ແມ່ນ. ໄປຈອດ ໄປໜໍ່ໄມ້ກໍໃສ່ໃນເຮືອນະ. ໄປກັບໃຜສ່ວນຫຼາຍ? ບໍ່ນາງ. ໄປກັບໃຜ? ໄປກັບສາວມື້ວານນີ້ບໍ່? ມັນກໍຫຼາຍຄົນໝູ່. ອໍ ດຽວຖາມແດ່ ຂໍຢາກຖາມ ລາວໄປຫາໝໍວານນີ້ ອັນວ່າເພິ່ນວ່າລາວເປັນຫຍັງ? ໄດ້ຖາມເນາະ. ໄຂ້ເລືອດອອກ. ເປັນໄຂ້ເລືອດອອກ. ເປັນໄຂ້ເລືອດອອກ ແລ້ວໄປນອນໂຮງໝໍບໍ່? ບໍ່ໄດ້ນອນ ນອນເມືອເອົາ. ແລ້ວກັບມາຄືເກົ່າ? ແມ່ນ. ຈັກຊິຖາມຫຍັງນ້ອງຄົນ ພີ່ນ້ອງເອີຍ. ຂົ້າມາແຕ່ເຊົ້າໂພດ ຍັງບໍ່ທັນອາບນ້ຳຊ້ຳຈັກນີ້. ອາບແລ້ວ. ອາບແລ້ວບໍ່? ອາບ. ຢ້ານວ່າເນາະ ຢ້ານວ່າເຂົ້າມາແຕ່ເຊົ້າໂພດ ຍັງບໍ່ທັນອາບນ້ຳ. ຢ້ານຫົວຈະຕື່ນນີ້ ຊ້ຳບັດອີ່ແມ່ບໍ່ຢູ່ຊ້ຳເດ້ພີ່ນ້ອງເອີຍ ອີ່ແມ່ບໍ່ຢູ່ ເຮັງເປັນວ່າຢູ່ຜູ້ດຽວຊ້ຳ ຮູ້ຈັກບໍ່? ນ້ອງໂຕກໍບໍ່ຢູ່ຊ້ຳ ຮູ້ຈັກບໍ່? ໄປຫຼິ້ນແລ້ວ. ຫາ ໂອ້ ສະບາຍນະ ເວົ້າງ່າຍໆເນາະ. ຄັນບໍ່ມານີ້ແຮງໜັກເດ້ພີ່ນ້ອງເອີຍ ນອນແຕ່ ຂະໜາດວ່ານອນແຕ່ 10 ໂມງນະ 7-8 ໂມງຍັງບໍ່ຕື່ນຢູ່. ທາງເຂົ້າຍາກເນາະ ນາງບ້ານໂຕເນາະ. ແມ່ນ. ຍອມຮັບອີ່ຫຼີພີ່ນ້ອງເອີຍ ຄັນວ່າ ຍາມຝົນຕົກນີ້ມັນຊິຍາກ ຍາມແດດມັນກໍຊິໄຄໆແດ່. ຍາມແດດກໍໂອເຄແດ່ເນາະ ຂະໜາດວ່າບໍ່ໄດ້ໄກທາງໃຫຍ່ເດ້ນີ້. ທາງເຮືອນອັນວ່າ ທາງເຮືອນນ້ອງອັນວ່າ ອັນບຸດນະ ເວລານ້ຳຖ້ວມ ຖ້ວມບໍ່ນະ? ຖ້ວມໝົດ. ເຫຼືອແຕ່ເຮືອນລຸງນີ້ ແລ້ວກໍເຮືອນນີ້ ທາງນັ້ນຫັ້ນຖ້ວມໝົດ. ທາງພຸ້ນຖ້ວມໝົດເລີຍ? ແມ່ນ. ທາງເຮືອນເຈົ້ານີ້ເດ້ຫະ? ຖ້ວມໝົດ ນ້ຳຮອດພຸ້ນ. ບໍ່ວ່າເຮີ້ຍ ຮອດພີ້. ເອົາແທ້ ນີ້ກໍຖ້ວມໝົດ ແຖວໂຮງຮຽນຫັ້ນກໍຖ້ວມໝົດ. ນ້ຳມັນໄຫຼແບບໃດມາວ່າມັນຄືຖ້ວມ? ນ້ຳມັນລັດເອົາທາງຫ້ວຍ ຢູ່ທາງນັ້ນມັນມີຫ້ວຍ ທາງນີ້ມັນກໍມີຫ້ວຍ. ໂດຍ ໂດຍ ແຕ່ມັນລັດມາທາງນີ້ເນາະຫຼ້າເນາະ. ແມ່ນ. ມັນທະລຸພີ້ບາດນີ້. ແມ່ນ. ມັນອອກພີ້ໄປພຸ້ນເລີຍ. ແມ່ນ. ໂດຍ ໂດຍ ແຕ່ລະປີນີ້ເຄີຍຖ້ວມຢູ່ບໍ່ນະ? ຖ້ວມ. ປີນີ້ຖ້ວມບໍ່? ປີກາຍນີ້ບໍ່ໄດ້ຖ້ວມ. ປີກາຍນີ້ບໍ່ໄດ້ຖ້ວມ ປີນີ້ກໍບໍ່ຖ້ວມ. ແມ່ນ. ປີກ່ອນໆນະຖ້ວມ. ແມ່ນ. ຄັນສົມມຸດວ່າທາງເລກ 9 ຖ້ວມນີ້ ຄືຢູ່ນີ້ບໍ່ເຫຼືອ. ແມ່ນ. ຖ້ວມໝົດ ເຮືອນນ້ອງຈົນຮອດທາງ ເຮືອນໂຕໃດຮອດພີ້. ແມ່ນ. ໝາຍຄວາມວ່າເຮືອນນ້ອງພອນແຄນຖ້ວມໝົດເລີຍ. ຖ້ວມໝົດ. ເຮົາເຮັດໄດ້ບັດນີ້ ສົມມຸດວ່ານີ້ຊິອອກໄປທາງໃຫຍ່ ຂີ່ເຮືອໄປ ອອກໄປຫຼີກຢູ່ນອກ ແຕ່ນ້ຳຍັງບໍ່ທັນໄດ້ ມາ ຫຼາຍ. ອໍ ຕ້ອງອອກໄປນອກກ່ອນ. ແມ່ນ. ນ້ຳລົງຈຶ່ງເຂົ້າມາ. ນ້ຳລົງຈຶ່ງເຂົ້າມາ. ແມ່ນ. ໂອ້ ບ້ານນີ້ນ້ຳຖ້ວມຊະເນາະ. ແມ່ນ. ບໍ່ຄິດວ່ານ້ຳຖ້ວມໃນບ້ານນີ້ນະ. ເພາະວ່າໄປແລ້ວມື້ນັ້ນນະ ໄປຖ່າຍນ້ອງອັນນັ້ນ ພີ່ນ້ອງ ໄປຖ່າຍແລ້ວເຫັນວ່າເຮືອນນ້ອງເພິ່ນບໍ່ໄດ້ໄກເຊປານໃດ. ຖ້າບໍ່ໄດ້ໄກເຊຊິ ເວລານ້ຳຖ້ວມມັນກໍຕ້ອງຖ້ວມຢູ່ແລ້ວ ຄິດໃນໃຈນະ. ແຕ່ວ່າມັນຖ້ວມເບິດໝູ່ບ້ານເນາະ. ແມ່ນ. ບໍ່ໄດ້ຖ້ວມແຕ່ເຮືອນລຸງໂຕຫັ້ນ. ແມ່ນ. ມັນສູງກວ່າໝູ່. ແມ່ນ. ທີ່ເຫຼືອເລືອດລາດໄປເລີຍ. ແມ່ນ. ຫາປາຄັກແລ້ວເນາະ. ຫາປາແນວໃດ ນ້ຳມັນຫຼາຍ. ອ້າວ ດຽວວ່າ ດຽວປາມາ ປາມານຳນ້ຳ. ເວລາຍາມນັ້ນນີ້ ຄືແບບມັນຖ້ວມໝົດເລີຍ. ແມ່ນ ມີແຕ່ເລາະໄປຂີ່ເຮືອ ແລ້ວກໍເລາະໄປເອົາຕັກແຕນ ແລ້ວກໍຈິລໍ. ເອົາຈິລໍຕັກແຕນເນາະ. ແມ່ນ. ມີໜູນຳບໍ່ເຮີ້ຍ? ໜູອີ່ຫຍັງ ງູຊີ້ເດ້ເນາະ. ມີ. ໂອ້ຍ ແຕ່ເປັນຕາຢ້ານແທ້. ບໍ່ລາຍຈະຢ້ານໜູຢູ່ບໍ່? ໜູບໍ່ຢ້ານໜູ. ຄັນງູນີ້ຢ້ານ. ແຕ່ກິນເຂົ້າກັບຫຍັງເກາະ? ໜໍ່ໄມ້. ໜໍ່ໄມ້ ເຂົາຊື້ໄດ້ມາຝາກ. ໂດຍ. ອີ່ຫຍັງວະ ເຂົາເອີ້ນວ່າອີ່ຫຍັງວະ ກ໋ວຍຈັບເນາະ ເຂົ້າປຽກບ້ານເຮົາຫັ້ນນະ. ແຊບບໍ່ແຊບແຫຼະ ໃສ່ພິກຫຼາຍນະ. ບໍ່ແມ່ນຫຍັງ ເຫັນເສົ້າໆ ງອຍໆ ກິນເຜັດໆ ນີ້ພໍໄດ້ເຫື່ອອອກ. ອີ່ຫຼີ ບໍ່ແທ້ເດ້ນີ້ນະ. ເອົາໜູທີ່ວ່ານັ້ນເດ້ ເຮັດໄດ້ກິນ? ປີ້ງ. ປີ້ງແຕ່ມື້ຄືນ? ມື້ເຊົ້ານີ້. ມື້ເຊົ້ານີ້. ໝາຍເຖິງວ່າໂຕບໍ່ຢາກກິນໜູຕິນີ້ນະ ໂຕຢາກກິນໜໍ່ໄມ້? ບໍ່ໄດ້ກິນ. ຕື່ນບໍ່ທັນ. ບໍ່ ມັນກໍຍັງຢູ່ ແຕ່ບໍ່ທັນຢາກ. ດຽວວ່າບໍ່ຕື່ນບໍ່ທັນນະ. ດຽວວ່ານ້ອງກັບອີ່ແມ່ກິນເບິດລະ. ໝາຍຄວາມວ່ານີ້ ບ້ານນີ້ສ່ວນຫຼາຍເຂົາເຈົ້າໄປທຳງານຢູ່ວຽງເນາະນາງເນາະ. ແມ່ນ. ຢູ່ວຽງຢູ່ສະຫວັນ. ແມ່ນ. ບອກງ່າຍວ່າ ຄືຄັນບໍ່ໄດ້ລູກໄດ້ຜົວ ກໍຄືໄປເຮັດວຽກຢູ່ສະຫວັນຢູ່ວຽງເນາະ. ແມ່ນ. ຂ້າມໄທນີ້ກໍໜ້ອຍເນາະຫຼ້າເນາະ. ແມ່ນ. ແທບຈະບໍ່ມີພຸ້ນແຫຼະເນາະ. ມີແຕ່ສອງສາມຄົນ. ມີສອງສາມຄົນ ພວກທີ່ວ່າເຂົາມີພີ່ນ້ອງຢູ່ຫັ້ນ ເຂົາກໍໄປ. ຄັນມີພີ່ນ້ອງຢູ່ໄທແລ້ວ ເຂົາເຈົ້າກໍຂ້າມໄປເນາະ. ແມ່ນ. ໝາຍຄວາມວ່ານ້ອງພອນບໍ່ທັນໄດ້ຕື່ນເດ້ເບິ່ງນີ້ ຍັງຢູ່ເບິ່ງເນາະ. ຝົນຕົກລິນຊ້ຳພີ່ນ້ອງເອີຍ ບໍ່ຕິນ້ອງເພິ່ນແຫຼະ ນອນມ່ວນໄປຫຍັງໄດ້ແບບນີ້ນະ. ເອົ້າ ແບ້ຕົວນີ້ກັນເນາະ. ໝາຍຄວາມວ່າແຖວນີ້ນີ້ຄືມີແຕ່ພີ່ນ້ອງຂອງພໍ່ໂຕທີ່ນີ້ນະ ແມ່ນບໍ່? ນີ້ພີ່ນ້ອງຂອງພໍ່ ທາງນັ້ນລະພີ່ນ້ອງທາງແມ່. ອັນນີ້ເດ້ ສະຫຼັງນີ້ເດ້? ນັ້ນເປັນຫຼານສາວຂອງແມ່ ເປັນລູກຂອງ ລຸງ ອ້າຍ ລູກຂອງອ້າຍ ອ້າຍແມ່ ລູກຂອງລຸງໂຕເນາະ. ແມ່ນ. ທາງນີ້ພີ່ນ້ອງທາງພໍ່ລາວ ແຕ່ພໍ່ຂອງອ້າຍນີ້ ພໍ່ລາວເສຍແລ້ວ ພໍ່ແມ່ລາວເສຍແລ້ວ ລາວມາຢູ່ນຳນ້າບ່າວ ເປັນນ້ອງຊາຍຂອງພໍ່. ອັນນີ້ນະ ຄືດິນຂອງນ້າບ່າວໂຕ. ແມ່ນ. ອໍ ຍາວຮອດພຸ້ນເລີຍບໍ່? ແມ່ນ. ປ່າມັນກໍແມ່ນບໍ່ລະ? ແມ່ນ. ປ່າມັນນັ້ນກໍແມ່ນ. ແມ່ນ. ບ້ານລາວຄືໄດ້ດິນຫຼາຍແທ້ວະ? ເຂົາໄດ້ ຮະ ເຂົາໄດ້ເງິນເຂົາຊື້ເອົາ. ອໍ ເພິ່ນຊື້ເອົາເນາະ. ອັນນີ້ນີ້ດິນມູນບໍ່ນາງ ຫຼືວ່າດິນເພິ່ນຊື້ເອົາ? ດິນຕົວນີ້ ໂດຍ ດິນຂອງລຸງ. ດິນຂອງລຸງໂຕ. ແມ່ນ. ອັນນີ້ຂໍຢູ່ນຳເພິ່ນຊື່ບໍ່? ບໍ່ ລຸງເພິ່ນໃຫ້. ເພິ່ນໃຫ້ຢູ່. ອໍ ເພິ່ນເອົາໃຫ້ແລ້ວ. ໂດຍ. ສົມມຸດເຮົາເຈາະນ້ຳເຈາະໃນ ປຸກເຮືອນໃໝ່ຫຍັງໄດ້ສະບາຍເນາະ. ໄດ້. ມື້ໃດຊິເອົາຜົວ? ຍັງບໍ່ທັນຢາກໄດ້ ຍັງຢາກຫາງານ. ອ້າວເນາະ ໂອ້ ເລື່ອງປຸກເຮືອນກໍຖາມມື້ໃດຊິເອົາຜົວເດ້ພີ່ນ້ອງເອີຍ. ໂອ້ ມື່ນແທ້ນີ້ ລະວັງເດີ ບໍ່ໄດ້ເດີ. ດຽວໃຫ້ບໍ່ໄດ້ຄຸຍກັບນ້ອງພອນກ່ອນພີ່ນ້ອງເອີຍ ຂໍອະນຸຍາດຈົບຄລິບກ່ອນ. ຝົນຕົກລິນຫາໝ່ອງນອນກ່ອນເນາະ. ເອົາ ໂອເຄລະ ເອົາ ສະບາຍດີເດີ ເດີ. ສະບາຍດີ. ໂດຍ ມັນຄືຍິ້ມເປີຍໆ ແທ້ ໄປເຮັດຫຍັງຜິດມາວະມື້ນີ້ວະ? ຮະ ບໍ່ ເຮັດຫຍັງຜິດມາບໍ່? ບໍ່ໄດ້ເຮັດ. ແນ່ ໃຄຢູ່ຊັ້ນນະ ເຫັນວ່າເນາະ. ດີໃຈບໍ່ ຜູ້ບ່າວຊິເຂົ້າມາຫາບໍ່ຈັກຫັ້ນນະ. ເອົາ ນີ້ແຫຼະເນາະພີ່ນ້ອງເນາະ ອັນນີ້ກໍຄືພໍດີວ່າບໍ່ໄດ້ເພິ່ນມີທຸລະກັບອີ່ຫຼ້າເພິ່ນ ບໍ່ຮູ້ວ່າທຸລະຫຍັງພີ່ນ້ອງເອີຍ ແຕ່ວ່າຖ້າຕິດຕາມເບິ່ງໃນຊ່ອງບໍ່ໄດ້ເນາະພີ່ນ້ອງເນາະ. ມີແຕ່ວ່າລຸງພາເຂົ້າມາແຕ່ເຊົ້າ ເພິ່ນວ່າເພິ່ນມີວຽກກັບນ້ອງພອນແຕ່ເຊົ້າວ່າຊັ້ນວ່າເນາະ ກໍເລີຍພາເຂົ້າມາພີ່ນ້ອງເອີຍ. ບໍ່ແມ່ນ ມີທຸລະກັບນ້ອງຫົວ. ໂອ້ຍ ເອີ້ນຊື່ລືມຕະຫຼອດເລີຍ. ປຽກໆເລີຍມື້ນີ້ ຝົນຕົກຝົນລົງ. ຂອບຄຸນ ຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບແຂງແຮງນະພີ່ນ້ອງເອີຍ. ໄປແລ້ວພີ່ນ້ອງ ບາຍບາຍ ສະບາຍ.